ສະບາຍດີ, ສຳລັບວິດີໂອນີ້ເຮົາຈະມາທຳຄວາມເຂົ້າໃຈກັນວ່າ Bittrex ແມ່ນຫຍັງ. ຫຼາຍຄົນທີ່ວ່າເຄີຍເທຣດ Binary Option ມາກ່ອນ ກໍຈະ ຖ້າຫາກວ່າສະໝັກມາແລ້ວເຫັນໜ້າຕາ ກໍຈະຮູ້ເລີຍວ່າມັນເປັນແບບໃດເນາະ. ແຕ່ວ່າຖ້າມືໃໝ່ທີ່ຍັງບໍ່ທັນຮູ້ ແລ້ວກໍຍັງບໍ່ເຄີຍເຂົ້າມາສຶກສາໃນຕະຫຼາດນີ້ ເຮົາກໍຈະມາຮຽນຮູ້ໃໝ່ນຳກັນເລີຍ, ໂອເຄບໍ່? ມາ ເຮົາຈະມາເລີ່ມກັນເລີຍ ຄຳວ່າ Bittrex ແມ່ນຫຍັງເນາະ. ສຳລັບ Bittrex ຈະໃຫ້ນິຍາມມາວ່າແມ່ນແບບນີ້ເນາະ, Bittrex ນີ້ແມ່ນຮູບແບບຂອງການເທຣດຂອງ Binary Option ເດີທຸກຄົນເດີ. Bittrex ນີ້ແມ່ນຮູບແບບການເທຣດຂອງ Binary Option ຊຶ່ງໃນ Bittrex ເທຣດຫຍັງເນາະ? ໃນ Bittrex ເທຣດລາຄາຂອງ Bitcoin ເດີ. ໃນ Bittrex ເທຣດລາຄາຂອງ Bitcoin ຢ່າເຂົ້າໃຈຜິດນະ, ເຮີ້ຍ ເທຣດ Bitcoin Bitcoin ບໍ່ແມ່ນເດີ, ເທຣດລາຄາຂອງ Bitcoin. ເທຣດລາຄາຂອງ Bitcoin ແມ່ນແນວໃດ? ອ້າວ ກໍຄືວ່າຍົກຕົວຢ່າງເນາະ, ໃນກໍລະນີທີ່ມື້ນີ້ສົມມຸດວ່າ Bitcoin ເນາະ ລາຄາຂຶ້ນ, ເຮົາກໍ buy ຕອນທີ່ເຮົາເຂົ້າໄປເທຣດຫັ້ນນະ, ຖ້າລາຄາລົງເຮົາກໍ sell. ແຕ່ວ່າມັນກໍຈະມີການວິເຄາະ ການຮຽນຮູ້ ການວິທີເທຣດຢູ່ໃນຫັ້ນເນາະ ວ່າຕ້ອງເທຣດແນວໃດເດີ. ແລ້ວບາດນີ້ແທ່ງທຽນຢູ່ໃນ Bittrex ນີ້ ແທ່ງທຽນລະຈັກນາທີ ຈັກຊົ່ວໂມງເນາະ? ຢູ່ໃນ Bittrex ແທ່ງທຽນລະ 30 ວິນາທີເດີ ຕໍ່ໜຶ່ງແທ່ງທຽນ. ໃນນັ້ນຈະແບ່ງອອກເປັນສອງພາກສ່ວນເນາະ, ນັ້ນກໍຄືພາກສ່ວນແລກກໍຄື 30 ວິນາທີແລກນີ້ນະ ເຮົາຈະລໍຖ້າເຂົ້າອໍເດີ. ລໍຖ້າເຂົ້າອໍເດີແບບໃດ? ກໍຄືເຮົາເຫັນແທ່ງທຽນເນາະ, ເຮົາລໍຖ້າວິເຄາະເລີຍວ່າເຮົາຈະອອກອໍເດີ buy ຫຼື sell, ແລ້ວກະເຮົາຈະອອກອໍເດີຢູ່ໃນ 30 ວິນາທີນັ້ນ, ໂອເຄ. ເພາະວ່າຖ້າເລີຍໄປ ເຮົາຈະໄດ້ເຂົ້າໄປໃນອໍເດີໃໝ່, ເຮົາຈະບໍ່ທັນອອກອໍເດີນັ້ນເອງ ແລະ ເຮົາຈະບໍ່ສາມາດແກ້ໄຂຫຍັງໄດ້ເນາະ ໃນຂະນະທີ່ເຮົາອອກອໍເດີໄປ. ແລະ 30 ວິນາທີຫຼັງແມ່ນຫຍັງ? 30 ວິນາທີຫຼັງ ຫຼືວ່າແທ່ງທຽນຕໍ່ໄປ ແມ່ນແທ່ງທຽນລໍຮັບຜົນວ່າ ອໍເດີທີ່ເຮົາອອກໄປນັ້ນ ເຮົາຈະ loss ຫຼືເຮົາຈະ win. ແລະຕໍ່ມາກໍຄື ເທຣດຂັ້ນຕ່ຳແມ່ນເທົ່າໃດ? ເທຣດຂັ້ນຕ່ຳໃນການອອກອໍເດີຢູ່ໃນ Bittrex ແມ່ນຄັ້ງລະ 1 ຫຼຽນເດີ. ສ່ວນວ່າຫຼາຍເທົ່າໃດນັ້ນ ແລ້ວແຕ່ເຮົາເລີຍເນາະ, ໂອເຄ. ແລ້ວກໍຕໍ່ມາກຳໄລເດ, ໃນ Bittrex ໄດ້ກຳໄລຈັ່ງໃດ? ການອອກອໍເດີນີ້ ກຳໄລຂອງ Bittrex ກໍຄືໄດ້ທຸກໆອໍເດີທີ່ເຮົາອອກເນາະ, ໄດ້ທຸກໆອໍເດີທີ່ເຮົາອອກກໍຄື 95% ຖ້າຫາກວ່າເຮົາ win ນະ. ຍົກຕົວຢ່າງ ຖ້າສົມມຸດວ່າເຮົາເທຣດ 1 ຫຼຽນ, ຖ້າເຮົາຊະນະ ຫຼືວ່າເຮົາກຳໄລ ເຮົາຈະໄດ້ກຳໄລບວກຕົ້ນທຶນກໍຄືຢູ່ທີ່ 1.95 ຫຼຽນເນາະ, ຕົວນີ້ກໍຄືຄ່າກຳໄລ. ຕໍ່ມາຖ້າເສຍເດ, ຖ້າເສຍແມ່ນເສຍ 100% ເນາະ. ຍົກຕົວຢ່າງ ຂອງຕົ້ນທຶນ 1 ຫຼຽນ, ຖ້າຫາກວ່າເຮົາເທຣດເສຍ ເຮົາກໍເສຍໄປທີ່ 1 ຫຼຽນເລີຍນະ. ແລ້ວກະການເທຣດແມ່ນໃຊ້ສະກຸນເງິນຫຍັງ? ກີບ ບາດ ໂດລາ? ບໍ່ເນາະ, ໃຊ້ເປັນສະກຸນເງິນຂອງດິຈິຕອລ ນັ້ນກໍຄື USDT ນັ້ນເອງໃນການເທຣດ. ແລະ ເຫຼົ່ານີ້ກໍເປັນນິຍາມຂອງຄຳວ່າ Bittrex ແມ່ນຫຍັງ, ຊຶ່ງຮູບຮ່າງໜ້າຕາເນາະ, ຮູບຮ່າງໜ້າຕາຂອງ Bittrex ກໍຈະປະມານນີ້, ກໍຈະປະມານນີ້ເນາະ, ກໍຈະປະມານນີ້ເລີຍ, ກໍຈະປະມານນີ້ເນາະ. ອັນນີ້ເປັນຮູບແບບຂອງ Bittrex ເນາະ. ແລ້ວກໍກ່ຽວກັບລວງເລິກ ກໍຈະເທຣດແບບໃດ ຈະເຮັດແນວໃດອີກ ກໍດຽວເຮົາມາຮຽນຮູ້ກັນໃນວິດີໂອຕໍ່ໄປ ຫຼືວ່າຄັນບໍ່ສະດວກໃຈ ບໍ່ຄັກປານໃດ ບໍ່ໄດ້ຕອບໂຕ້ກັນເນາະ ຫຼືວ່າຮຽນສຶກສາຜ່ານ YouTube ເນາະ ກໍຄືທັກອິນບັອກສ່ວນໂຕເລີຍກໍໄດ້ຄືກັນ. ແລ້ວເຈີກັນໃນວິດີໂອຕໍ່ໄປທຸກຄົນ.